ຂ້າພະເຈົ້າຂໍຕາງໜ້າ ອີງຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025, ອີງຕາມກົດໝາຍວ່າດ້ວຍສະພາແຫ່ງຊາດ ສະບັບເລກທີ 64/ສພຊ ລົງວັນທີ 9 ທັນວາ 2015 ແລະ ກົດໝາຍວ່າດ້ວຍປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82/ສພຊ ລົງວັນທີ 30 ມິຖຸນາ 2020, ອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021 ຂອງນາຍົກລັດຖະມົນຕີ ສະບັບເລກທີ 76/ນຍ ລົງວັນທີ 4 ມິຖຸນາ 2025 ແລະ ອີງຕາມມະຕິສະບັບເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025 ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດ ວັນທີ 6 ມິຖຸນາ 2025 ກ່ຽວກັບການຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍ, ແຕ່ງຕັ້ງ ແລະ ການພັກການ, ຮັບອຸດໜູນບຳນານຂອງສະມາຊິກລັດຖະບານ, ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂໍຖືເປັນກຽດແຈ້ງໃຫ້ບັນດາທ່ານຊາບດັ່ງນີ້. ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂໍຖືເປັນກຽດແຈ້ງໃຫ້ບັນດາທ່ານຊາບວ່າ ໜຶ່ງ ກອງປະຊຸມຄະນະປະຈຳສະພາແຫ່ງຊາດຄັ້ງວິສາມັນໃນມື້ນີ້ ເຫັນດີຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນເກົ້າທ່ານ, ຍິງສອງທ່ານ ຄືດັ່ງນີ້. ໜຶ່ງ ແຕ່ງຕັ້ງທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ຍົກຍ້າຍທ່ານປະລິນຍາເອກ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ສີ່ ຍົກຍ້າຍທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ລັດຖະມົນຕີກະຊວງຊັບພະຍາກອນ ແລະ ທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າທະນາຄານແຫ່ງ ສປປ ລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ແປດ ແຕ່ງຕັ້ງທ່ານສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ ແຕ່ງຕັ້ງທ່ານ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດເຫັນດີໃຫ້ສະມາຊິກລັດຖະບານສອງທ່ານອອກພັກການຮັບອຸດໜູນບຳນານດັ່ງນີ້. ໜຶ່ງ ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ທ່ານສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ມາຮອດນີ້, ຂ້າພະເຈົ້າໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ໄດ້ສຳເລັດການຖະແຫຼງຂ່າວກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານຈຳນວນໜຶ່ງ. ຂໍສະແດງຄວາມຂອບອົກຂອບໃຈຕໍ່ທ່ານຜູ້ຊົມ ແລະ ບັນດາທ່ານ.